ຈົ້າມີຕາເບິ່ງບໍ່ນີ້? ອັນອ້າຍ ອ້າຍ ອັນຄັນເສັ້ນທາງຍັງເປັນແບບນີ້ນະ ຂ້ອຍຈະບໍ່ໄດ້ຜົວໃດ໋. ກໍຄືຂ້ອຍຈະບໍ່ມີຜູ້ບ່າວມາຫາຂ້ອຍຫັ້ນນະ ເພາະມັນເສັ້ນທາງແບບນີ້ເດ້. ຫຼວງພະບາງໄປອຸດົມໄຊນີ້ນະ ມີແຕ່ບ່ອນນີ້ແຫຼະ. ຂ້ອຍວ່າຄັນເຂົາເຈົ້າບໍ່ແປງນີ້ ຂ້ອຍຈະຊື້ປາມາປ່ອຍນີ້ໃດ໋. ເສັ້ນທາງຫຼວງພະບາງໄປອຸດົມໄຊຈ້າ ກໍຄືນ້ຳເລິກແຮງ ເບິ່ງແມ ຂ້ອຍວ່າມັນບໍ່ເໝາະກັບການສັນຈອນ ມັນເໝາະກັບການລ້ຽງປາເທົ່ານັ້ນ. ຄັນບ່ອນນີ້ນະ ມັນມີ ຄັນບໍ່ເໝາະກັບການລ້ຽງປານີ້ ຂ້ອຍເວົ້າອີກ 4-5 ມື້ນີ້ ທາງນີ້ນີ້ໜ້າຈະມີອັນນ່າ ຈໍລະເຂ້. ທຳໃຈຊະ ຜູ້ໃດຮັບຜິດຊອບມາຊ່ວຍແດ່. ໄດ້ນະ ເປັນແບບ ມັນເປັນຂຸມເລິກແລ້ວ ຝົນຕົກລົງແລ້ວມັນກໍເລີຍອັນນ່າ ກຶ້ງໆໆໆກັນຫຼາຍໆຫັ້ນນະ. ຕ້ອງປ່ອຍລົງບ່ອນຫັ້ນ ແຕ່ມັນບໍ່ມີບ່ອນປ່ອຍ. ຖາມວ່າເລິກສ່ຳໃດ? ບອກພີ່ນ້ອງເຈົ້າມາຢືນແມ່ນເລິກສ່ຳນັ້ນແຫຼະ ກໍຄືແບບມັນເປັນພີ່ນ້ອງມະຫາສະໝຸດຫັ້ນ ມັນເລິກແຮງ ມັນລົດເກັງລົດຈັກໄປບໍ່ໄດ້. ເຈົ້າຕ້ອງລ້ຽງປາເທົ່ານັ້ນ. ແນວນີ້ເຂົາເຈົ້າບໍ່ໄດ້ເອີ້ນວ່າເສັ້ນທາງຈ້າ ແນວນີ້ເຂົາເອີ້ນວ່າໜອງປາ ເຂົາບໍ່ໄດ້ເອີ້ນເສັ້ນທາງ. ອັນຄັນເຈົ້າຊິມາເປັນເຂີຍບ້ານຂ້ອຍນີ້ ເຈົ້າບໍ່ຕ້ອງມາ ເພາະວ່າຂ້ອຍຢ້ານເຈົ້າຊິຈົມນ້ຳຕາຍ. ມັນເລິກເດ້ ເຈົ້າບໍ່ເຊື່ອ ດຽວຂ້ອຍຈິຕີລັງກາສອງລໍ້ໃຫ້ເຈົ້າເບິ່ງ. ນີ້ ທີ່ແທ້ຂ້ອຍບໍ່ຢາກເວົ້າ ແຕ່ອັນນີ້ມັນເປັນເລື່ອງຈິງຜ່ານຈໍ ເຈົ້າຕ້ອງເບິ່ງຄລິບນີ້ ເຈົ້າຕ້ອງເບິ່ງຄລິບນີ້ ເຈົ້າເບິ່ງແມ ຄືອີ່ຫຍັງ?